ສະບາຍດີທ່ານຜູ້ຊົມ, ມາເບິ່ງຄລິບພິເສດ ການຮ່ວມມືກັນລະຫວ່າງລາວ ແລະ ຈີນ, ໂດຍສະເພາະແມ່ນເສັ້ນທາງລົດໄຟລາວ-ຈີນ ມາຮອດປັດຈຸບັນນີ້ ຖືວ່າຄົບຮອບ 4 ປີເປັນທີ່ຮຽບຮ້ອຍ ແລ້ວກໍນຳເອົາຜົນປະໂຫຍດມາສູ່ປະຊາຊົນທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນການເດີນທາງໄປມາຫາສູ່ກັນລະຫວ່າງແຂວງຕໍ່ແຂວງທາງພາກເໜືອ. ແລ້ວນອກຈາກນັ້ນກໍແມ່ນເພີ່ມອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ, ເຮັດໃຫ້ນັກທ່ອງທ່ຽວຕັດສິນໃຈໄວຂຶ້ນເພື່ອຈະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ. ໃນທ່າມກາງທີ່ໂລກຂອງເຮົາກຳລັງຜັນຜວນ, ມີຫຼາຍສະຖານະການເກີດຂຶ້ນ ຄາດເດົາໄດ້ຍາກ, ແຕ່ວ່າລາວເຮົາຍັງຄົງສືບຕໍ່ຮັດແໜ້ນສາຍພົວພັນມິດຕະພາບກັບນານາປະເທດ, ບໍ່ວ່າຈະເປັນທັງປະເທດໃນອາຊຽນເອງ, ນອກຈາກນັ້ນກໍຍັງແມ່ນປະເທດເພື່ອນມິດສະຫາຍ, ໂດຍສະເພາະແມ່ນ ສປ ຈີນ, ສ ຣັດເຊຍ, ສສ ຫວຽດນາມ ແລະ ປະເທດອື່ນໆທົ່ວທຸກມຸມໂລກ, ເຮັດໃຫ້ລາວເຮົາກາຍເປັນປະເທດທີ່ມີຄວາມໝັ້ນຄົງ, ໂດຍສະເພາະແມ່ນທາງດ້ານເສດຖະກິດ, ການຄ້າ, ການໄປມາຫາສູ່ກັນ, ການຮ່ວມມືແບບຮອບດ້ານທະວິພາຄີ ແລະ ການຮ່ວມມືອື່ນໆ. ລາວສ້າງມິດ, ຫຼຸດຜ່ອນສັດຕູໃຫ້ເປັນສູນ. ຮ່ວມມືກັນສ້າງກັບນານາປະເທດ, ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດຮ່ວມກັນ. ຂໍຂອບໃຈຄລິບຈາກທາງ LNTV HD 3 ທີ່ໄດ້ນຳເຜີຍແຜ່ຄລິບນີ້. ເຊີນທ່ານຜູ້ຊົມຮັບຊົມໄດ້ເລີຍ. ນັບແຕ່ທາງລົດໄຟຈີນລາວ ລາວຈີນ ໄດ້ເປີດນຳໃຊ້ໃນເດືອນທັນວາປີ 2021 ມານີ້, ໃນຖານະທີ່ເປັນໂຄງການສັນຍະລັກແຫ່ງການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງດ້ວຍຄຸນນະພາບສູງ, ໄດ້ກາຍເປັນເສັ້ນທາງສາຍໄໝໃໝ່ທີ່ສ້າງຂຶ້ນດ້ວຍເຫຼັກທີ່ແຂງແກ່ນ ແລະ ເສັ້ນທາງຄຳທີ່ເຊື່ອມຕໍ່ຈີນກັບລາວ. ນັບມາຮອດວັນທີ 8 ຕຸລາ ປີ 2025 ທາງລົດໄຟສາຍນີ້ໄດ້ຂົນສົ່ງຜູ້ໂດຍສານລວມຫຼາຍກວ່າ 60 ລ້ານເທື່ອຄົນ. ຂ້ອຍເປັນຜູ້ໂດຍສານຄົນທີ 60 ລ້ານຂອງທາງລົດໄຟລາວ-ຈີນ. ຂ້ອຍຄິດວ່ານີ້ແມ່ນໂຊກດີກວ່າຖືກເຕັ້ງລາງວັນໃຫຍ່. ບັນດາທ່ານຜູ້ໂດຍສານທີ່ຮັກແພງ, ມື້ນີ້ພວກເຮົາຈະເດີນທາງໄປລາວ. ຕອນນີ້ພວກເຮົາກຳລັງເດີນທາງໂດຍຂະບວນລົດໄຟສາກົນລາວ-ຈີນ D87. ຈຳນວນຜູ້ໂດຍສານທາງລົດໄຟລາວ-ຈີນມີຫຼາຍກວ່າ 60 ລ້ານເທື່ອຄົນ. ສິ່ງນີ້ບໍ່ເປັນພຽງແຕ່ຕົວເລກເທົ່ານັ້ນ, ແຕ່ມັນຍັງເປັນໃບໜ້າທີ່ເຕັມໄປດ້ວຍຮອຍຍິ້ມ, ເປັນພາບການເດີນທາງທີ່ສົດໃສທີ່ມີຊີວິດຊີວາ. ມັນໄດ້ເຊື່ອມໂຍງຫົວໃຈປະຊາຊົນລາວ ແລະ ຈີນໃຫ້ໃກ້ຊິດກັນຫຼາຍຂຶ້ນ, ເຊິ່ງກວມເອົາ 115 ປະເທດ ແລະ ພາກພື້ນຈາກທົ່ວໂລກ, ສະແດງໃຫ້ເຫັນເຖິງຄວາມສາມາດດຶງດູດ ແລະ ຄວາມສົນໃຈຂອງລົດໄຟໃນລະດັບສາກົນໄດ້ຢ່າງເຕັມທີ່ ແລະ ຄຸ້ມຄ່າໃນການດຳລົງຊີວິດຂອງປະຊາຊົນ. ມີຜູ້ໂດຍສານຈຳນວນມະຫາສານ ເພື່ອປັບປຸງການດຳເນີນວຽກລົດໄຟ, ຍົກລະດັບການບໍລິການໃຫ້ມີຄວາມເຊື່ອຖື, ຍັງຊ່ວຍປັບປຸງວຽກງານໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ ແລະ ມີປະສິດທິພາບ ແລະ ເອົາໃຈໃສ່ຫຼາຍຂຶ້ນ. ຂ້າພະເຈົ້າຂໍແນະນຳວ່າບິດາຂອງຂ້າພະເຈົ້າ ເຊິ່ງເປັນຜູ້ທຳອິດຫັ້ນແຫຼະ ໄດ້ຮັບການແຕ່ງຕັ້ງມາເປັນທູດ ສປປ ລາວ ໃນປີ 1976 ຕົງກັບເດືອນກຸມພາ ແລະ ເປັນເວລາທີ່ ສປປ ລາວ ຫາກໍໄດ້ຮັບການປົດປ່ອຍ, ຫາກໍໄດ້ຮັບການສະຖາປະນາເປັນເວລາ 2 ເດືອນ. ຫຼັງຈາກນັ້ນ ປະທານໄກສອນ ພົມວິຫານ ກໍໄດ້ມາຢ້ຽມຢາມຢ່າງເປັນທາງການ ສປ ຈີນ ໃນເດືອນ 3 ປີ 1976 ແລະ ເວລາຜ່ານໄປ 48 ປີ ຂ້າພະເຈົ້າກໍໄດ້ຖືກແຕ່ງຕັ້ງມາສືບທອດວ່າເປັນເອກອັກຄະລັດຖະທູດ ສປປ ລາວ ປະຈຳ ສປ ຈີນ ແຕ່ 2023 ຈົນເຖິງປັດຈຸບັນ. ເສັ້ນທາງລົດໄຟລາວ-ຈີນ ແມ່ນເອີ້ນວ່າສັນຍະລັກ ແລະ ເປັນໂຄງການທີ່ພົ້ນເດັ່ນໃນການພົວພັນຮ່ວມມືລະຫວ່າງລາວ-ຈີນ. ໂດຍສະເພາະແມ່ນຕາມຍຸດທະສາດໜຶ່ງແລວໜຶ່ງເສັ້ນທາງ ທີ່ສະຫາຍ ສີຈິ້ນຜິງ ໄດ້ປະກາດອອກ. ແລະ ຜົນສຳເລັດຂອງການກໍ່ສ້າງທາງລົດໄຟໄດ້ປະກອບສ່ວນທີ່ສຳຄັນທີ່ສຸດໃຫ້ແກ່ການຈັດຕັ້ງປະຕິບັດຍຸດທະສາດຂອງລັດຖະບານລາວ ທີ່ຢາກຫັນປະເທດທີ່ບໍ່ມີທາງອອກສູ່ທະເລ ຕິດຊາຍແດນຕິດກັບທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອກຂອງພາກພື້ນ ແລະ ຄວາມຝັນຂອງປະຊາຊົນລາວກໍໄດ້ກາຍເປັນຄວາມຈິງ ແລະ ເສັ້ນທາງດັ່ງກ່າວມັນໄດ້ເປັນສັນຍະລັກແຫ່ງຄວາມຜາສຸກ ສັນຍະລັກແຫ່ງມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນ. ເພາະວ່າຂ້າພະເຈົ້າໄດ້ເດີນທາງໄປມາດ້ວຍທາງລົດໄຟສາຍນີ້, ຂ້າພະເຈົ້າໄດ້ນັ່ງໂດຍສານໄປມາເກືອບ 100 ເທື່ອແລ້ວ. ໃນວັນທີ 1 ມີນາ 2023 ປະເທດຈີນໄດ້ຈັດສົ່ງກຸ່ມນັກທ່ອງທ່ຽວມາທ່ຽວທີ່ປະເທດລາວຢ່າງເປັນທາງການ, ແລ້ວຂ້າພະເຈົ້າກໍໄດ້ຮັບຜິດຊອບການນຳພາກຸ່ມນັກທ່ອງທ່ຽວເດີນທາງໄປປະເທດລາວ. ຂະບວນຖ້ຽວລົດໄຟຂ້າມແດນ D88 ຈາກວຽງຈັນໄປກັບຄຸນໝິງ. ຫ້ອງການທາງລົດໄຟຄຸນໝິງໄດ້ຕິດຕໍ່ຫາຂ້າພະເຈົ້າໃນເວລານັ້ນ ແລ້ວບອກຂ້າພະເຈົ້າວ່າ ຜູ້ໂດຍສານຄົນທີ 60 ລ້ານຄົນ ລົດໄຟລາວ-ຈີນ. ສະບາຍດີ, ຍິນດີທີ່ທ່ານໄດ້ກາຍເປັນຜູ້ໂດຍສານຄົນທີ 60 ລ້ານຂອງທາງລົດໄຟລາວ-ຈີນພວກເຮົາ. ນີ້ແມ່ນຂອງຂວັນເລັກນ້ອຍສຳລັບທ່ານ. ນີ້ແມ່ນປັກປິ່ນຜົມທີ່ອອກແບບໂລໂກ້ ແລະ ທາງລົດໄຟລາວ-ຈີນ. ມັນງາມແທ້ ໆ. ນີ້ແມ່ນແຜ່ນຕິດຕູ້ເຢັນ ເປັນຮູບຕົວຊ້າງ, ລ້ວນແຕ່ເປັນການອອກແບບຂອງພວກເຮົາເອງ. ຂອບໃຈ. ເປັນຂະບວນລົດໄຟ EMU ຂ້າມຊາຍແດນຂະບວນທຳອິດຂອງຈີນ. ນັກທ່ອງທ່ຽວຫຼາຍຄົນກໍແມ່ນຟ້າວຟັ່ງເພື່ອເດີນທາງໄປກັບລົດໄຟລາວ-ຈີນເສັ້ນນີ້ ໄປທ່ອງທ່ຽວປະເທດລາວກັບທາງລົດໄຟສາຍນີ້. ພາຍຫຼັງທີ່ລັດຖະບານສອງປະເທດລະຫວ່າງລາວ-ຈີນໄດ້ມີການຕົກລົງເຊັນສັນຍາໃນການສ້າງທາງລົດໄຟລາວ-ຈີນແລ້ວ, ຮູ້ສຶກວ່າບັນຍາກາດໃນການເຄື່ອນໄຫວກະຕຸກຊຸກຍູ້ເສດຖະກິດຂອງລາວນັບມື້ນັບໂຕຂຶ້ນ. ນີ້ມັນບໍ່ພຽງແຕ່ວ່າເຮັດໃຫ້ເສດຖະກິດຂອງລາວມີການຂະຫຍາຍຕົວເທົ່ານັ້ນ, ບໍ່ພຽງແຕ່ເຮັດໃຫ້ການຂົນສົ່ງສະດວກສະບາຍເທົ່ານັ້ນ, ແຕ່ເນື້ອໃນອັນເລິກເຊິ່ງ ລະແມ່ນວ່າມີການແລກປ່ຽນທາງດ້ານວັດທະນະທຳ ແລ້ວກໍປະຫວັດສາດ. ໃນຕອນທີ່ຂ້ອຍມາຮຽນຕໍ່ຢູ່ກູໂຈ ແລ້ວພວກເຮົາກໍໄດ້ຮຽນຈົບ, ພວກເຮົາຢາກສຳຜັດກັບປະສົບການນັ່ງລົດໄຟຄວາມໄວ, ນັ່ງໄປວຽງຈັນເບິ່ງວ່າຈະເປັນແນວໃດ. ນີ້ແມ່ນລູກ ນີ້ກໍຫຼານສາວ ນັ້ນກໍລູກ ນີ້ກໍຫຼານນ້ອງ ນີ້ສາມີ ນັ້ນກໍຫຼານ ນັ້ນກໍປ້າ. ຂ້ອຍໄດ້ໄປສອງເມືອງ ຕົ້ນຕໍແມ່ນຫຼວງພະບາງ ແລະ ວັງວຽງ ເພື່ອຢາກສຳຜັດປະສົບການ ແລະ ປະເພນີທີ່ແຕກຕ່າງ. ຮູບນີ້ໄດ້ຫຼືບໍ່? ນີ້ແມ່ນພວກເຮົາ. ທ່ານເລຂາລີໄດ້ມາຢ້ຽມຢາມພວກເຮົາ ແລະ ພວກເຮົາມີຄວາມຮູ້ສຶກຕື່ນຕັນໃຈຫຼາຍ. ເພື່ອນຮ່ວມງານຄົນໃໝ່ ເພັງພະຈັນ ລາວເປັນຊຸດທີສອງ ນັກສຶກສາລາວ. ນີ້ແມ່ນພວກເຮົາຊຸດທຳອິດ. ນັກຮຽນເຫຼົ່ານີ້ ນັ້ນກໍຄືເວລານັ້ນ ພວກເຮົາໄດ້ພາກັນຂຽນຈົດໝາຍສົ່ງຫາປະທານສີຈິ້ນຜິງ. ນີ້ແມ່ນສະພາບການຮຽນຂອງພວກເຮົາ ໄດ້ເຕົ້າໂຮມກັນກ່ອນການຂຽນຈົດໝາຍ. ສະນັ້ນຮູບນີ້ຈຶ່ງມີຄວາມໝາຍຫຼາຍ. ຂ້າພະເຈົ້າຄິດວ່າຕ້ອງເກັບຮັກສາໄວ້. ແປງລົດຫວາ? ເປັນຈັ່ງໃດ? ລົດມີບັນຫາບໍ່? ລົດບໍ່ມີບັນຫາຫຍັງເດ? ບໍ່ມີ. ປົກກະຕິດີເນາະ. ຜູ້ຂັບລົດໄຟລາວພວກເຮົາ, ມື້ນີ້ພວກເຂົາຫາກໍມີເວລາ, ກຸ່ມອື່ນໆກໍໄດ້ອອກໄປເຮັດວຽກງານຂອງເຂົາເຈົ້າ. ພວກເຂົາໄດ້ຮັບຜິດຊອບເຮັດບຳລຸງຮັກສາຮອບດ້ານຕໍ່ລົດໄຟທັງໝົດຂອງເຮົາ. ໂອເຄ ໄປໄດ້ ບໍ່ໄດ້ໄປວຽກຫວາ? ລະວັງມືແດ່ເດີ ມາຈາກເມືອງໄຊ. ສະບາຍດີ, ຂ້ອຍຊື່ ເຈງຊື່. ໄດ້ມາຮຽນຢູ່ມະຫາວິທະຍາໄລເຕັກໂນໂລຊີຊາງໄຫໃນປີ 2021 ເພາະວ່າເຫັນວ່າທາງລົດໄຟຢູ່ໃກ້ຄຽງຫາກໍຖືກສ້າງຂຶ້ນ. ພວກເຮົາຈຶ່ງມີຄວາມຢາກຮູ້ຢາກເຫັນກ່ຽວກັບທາງລົດໄຟ, ໜ້າສົນໃຈຫຼາຍ. ສະນັ້ນໄດ້ມາມະຫາວິທະຍາໄລເຕັກໂນໂລຊີຊາງໄຫ ສາຂາວິສະວະກຳທາງລົດໄຟ. ນີ້ແມ່ນໂຮງເກັບເຄື່ອງມືຂອງພວກເຮົາ. ເມື່ອຮອດຕອນເຮັດວຽກ ກໍແມ່ນທີ່ນີ້ກ່ອນເພື່ອກຽມອຸປະກອນ ແລະ ເຄື່ອງມືບາງຢ່າງ. ຈາກນັ້ນຂ້າພະເຈົ້າກໍໄດ້ຂຶ້ນລົດໄຟເພື່ອກວດລາງ ແລ້ວອອກໄປເຮັດໜ້າທີ່. ອອກໄປເຮັດໜ້າທີ່ ຕັ້ງແຕ່ເລີ່ມຕົ້ນການກໍ່ສ້າງ, ສິ່ງທີ່ພວກເຮົາເຫັນເຫຼົ່ານີ້ລ້ວນແຕ່ຮູ້ສຶກປະທັບໃຈຫຼາຍ. 有入境火车请注意，有入境火车请注意。 ໃນຂະນະນີ້, ພືດຜັກຂອງຢູນນານສາມາດຂົນສົ່ງມາເຖິງນະຄອນຫຼວງວຽງຈັນພາຍໃນ 26 ຊົ່ວໂມງ ແລະ ມື້ຕໍ່ມາກໍຂົນສົ່ງໄປປະເທດໄທໄດ້. ມັນຕົ້ນຈາກປະເທດລາວ, ຖົ່ວລຽນຈາກປະເທດໄທ, ມັງຄຸດຈາກຫວຽດນາມ. ພໍແຕ່ຕື່ນນອນຂຶ້ນມາກໍສາມາດສົ່ງໄປຄຸນໝິງ ແລະ ຕະຫຼາດຈີນໄດ້. ການຂົນສົ່ງສິນຄ້າຂ້າມຊາຍແດນ ກວມເອົາພື້ນທີ່ 19 ປະເທດ ແລະ ພາກພື້ນ. ການເລີ່ມຕົ້ນເປີດການບໍລິການແມ່ນ 500 ກວ່າຊະນິດ, ປັດຈຸບັນນີ້ໄດ້ຂະຫຍາຍຕົວເປັນ 3,000 ຊະນິດ. ນອກຈາກນັ້ນ, ທາງລົດໄຟກໍສາມາດສະໜອງວຽກເຮັດງານທຳໃຫ້ກັບສັງຄົມເພີ່ມຫຼາຍຂຶ້ນ 100,000 ຕຳແໜ່ງວຽກ, ໂດຍທາງອ້ອມ ຊາວໜຸ່ມຈາກເຂດຊົນນະບົດຂອງລາວນັບມື້ນັບຫຼາຍຂຶ້ນ. ອາຈານ, ດົນປານໃດພວກເຮົາຕ້ອງບຳລຸງຮັກສາເທື່ອໜຶ່ງ? ພວກເຮົາຕ້ອງໄດ້ບຳລຸງຮັກສາ, ຮັກສາຄວາມສະອາດ, ເຮັດໃຫ້ແໜ້ນ, ຫຼໍ່ລື່ນສິ່ງເຫຼົ່ານີ້, ຕ້ອງເຮັດບຳລຸງຮັກສາອາທິດລະຄັ້ງໃນວັນຈັນກັບລົດທຸກຄັນ. ພວກເຮົາຈະຮຽນຈົບຫຼັງຈາກພວກເຮົາສຳເລັດການຝຶກງານຈາກລົດໄຟລາວຈີນກໍໄດ້ເປີດບໍລິການ. ສະນັ້ນ ໃນເວລານັ້ນພວກເຮົາເລີຍໄດ້ມີໂອກາດເຮັດວຽກຢູ່ທີ່ນີ້. ພວກເຮົາຍັງເປັນພະນັກງານໄຟລາວຊຸດທຳອິດ. ຈີນໄດ້ໃຫ້ການຊ່ວຍເຫຼືອໃນການພັດທະນາຫຼາຍຂົງເຂດຢູ່ໃນ ທາງກາງແມ່ນຄຳເກັ່ງ ແລ້ວຄົນນີ້ແມ່ນອາຈານຊ່າງໃຫຍ່ຊາວຈີນ. ລາວໄດ້ພາເຂົາເຈົ້າສອງຄົນໄປກວດກາສ້ອມແປງ. ຖ້າມີສິ່ງບໍ່ເຂົ້າໃຈ, ພວກເຮົາກໍຖາມອາຈານຊ່າງໃຫຍ່ຊາວຈີນໄດ້ທຸກເວລາ. ປະຊາຊົນໄດ້ສຳຜັດຕົວຈິງ, ເຂົາເຈົ້າໄດ້ຂີ່, ໄດ້ມີຄວາມສຸກ, ໄດ້ສຳຜັດກັບເຕັກໂນໂລຊີທີ່ທັນສະໄໝຂອງຈີນ ແລະ ເຂົາເຈົ້າກໍຮູ້ວ່າອັນນີ້ 482 ຂະບວນທຳອິດຂອງທາງລົດໄຟລາວຈີນ ພ້ອມອອກເດີນທາງແລ້ວ. ເຊີນທ່ານບັນຊາ ອອກຈາກສະຖານີໄດ້. ໄດ້ເປີດບໍລິການແມ່ນປີ 2021 ເຊິ່ງຢູ່ໃນຊ່ວງສະເຫຼີມສະຫຼອງວັນຊາດຂອງພວກເຮົາ, ພະນັກງານຊຸດທຳອິດຂອງພວກເຮົາໄດ້ເຂົ້າຮ່ວມພິທີເປີດທາງລົດໄຟ. ຂ້າພະເຈົ້າໄດ້ຖືກແຕ່ງຕັ້ງລາຍງານຕໍ່ການນຳໄຟລາວ, ລາຍງານກ່ຽວກັບທາງລົດໄຟລາວຈີນ, ພະນັກງານພິທີເປີດໃຫ້ບໍລິການ. ໃນເວລານັ້ນຂ້າພະເຈົ້າຮູ້ສຶກກັງວົນຫຼາຍ ແລະ ກໍຕື່ນເຕັ້ນຫຼາຍ. ຂ້າພະເຈົ້າບໍ່ເຄີຍເຫັນພາບນີ້ມາກ່ອນ, ຝຶກຊ້ອມຫຼາຍເທື່ອຊ້ຳແລ້ວຊ້ຳອີກ, ລວມທັງມາດຕະການເຮັດວຽກ, ຝຶກຂັບຂີ່ ແລະ ອື່ນໆ. ຝຶກຊ້ອມຫຼາຍເທື່ອຊ້ຳອີກ. ພາະເວລາການດຳເນີນການຂອງຈີນ ແລະ ລາວແມ່ນພ້ອມກັນ. ພວກເຮົາອອກຈາກສະຖານີລົດໄຟວຽງຈັນ, ອອກຈາກສະຖານີຄຸນໝິງ, ທັງສອງສະຖານີປ່ອຍລົດອອກໃນເວລາດຽວກັນ. ການກຳນົດເວລາຕ້ອງຖືກຕ້ອງແນ່ນອນຫຼາຍ, ຕ້ອງເປີດໂມງຈັບເວລາໄວ້ ແລ້ວຂັບລົດອອກໄປພ້ອມກັນ. ການເປີດບໍລິການທາງລົດໄຟລາວ-ຈີນ ບໍ່ພຽງແຕ່ອຳນວຍຄວາມສະດວກສະບາຍສູ່ເສດຖະກິດຂອງສອງປະເທດ, ມັນຍັງເຮັດໃຫ້ວັດທະນະທຳຂອງສອງປະເທດ ນຳເອົາຄວາມສະດວກສະບາຍ, ການເຊື່ອມຕໍ່ລະຫວ່າງປະຊາຊົນສອງຊາດ, ສອງປະເທດຂອງພວກເຮົາ ໂດຍຜ່ານເສັ້ນທາງນີ້ ຈາກການເຊື່ອມຕໍ່ທາງວັດຖຸ ໄປສູ່ການເຊື່ອມຕໍ່ທາງຈິດໃຈ, ໄປສູ່ການສື່ສານຂອງຫົວໃຈ, ໃຫ້ສອງປະເທດຂອງພວກເຮົາຮູ້ສຶກເຖິງການເປັນປະຊາຄົມຮ່ວມຊະຕາກຳນີ້. ຂ້ອຍໄດ້ເບິ່ງເຫັນເມືອງລາວໂດຍບັງເອີນ ແລະ ຍັງສາມາດເຂົ້າປະເທດໂດຍບໍ່ຕ້ອງຂໍວີຊາ ແລະ ຍັງມີລົດໄຟຄວາມໄວອີກ, ແລ້ວຂ້ອຍກໍຄິດວ່າຂ້ອຍກໍມາທ່ຽວ. ໄປກັນມາຂອງເຮົາມັນກໍສະດວກ, ມັນກໍທຽບເທົ່າກັບຍົນ. ຍົນມັນກໍມີແຕ່ຊົ່ວໂມງປາຍໜຶ່ງໃນການຂີ່ໃນປະເທດເຮົາ ແລະ ອີກຢ່າງເນາະ ຈະໃຫ້ຂີ່ລົດ. ພວກເຮົາມານີ້ເພື່ອທ່ອງທ່ຽວ. ສະພາບອາກາດຢູ່ນີ້ອົບອຸ່ນ, ມີອາຫານແຊບຫຼາກຫຼາຍຊະນິດ, ຜູ້ຄົນເປັນມິດຫຼາຍ. ເບິ່ງແມ້ໜັງສືຜ່ານແດນຂອງຂ້າພະເຈົ້າ. ຫົວທີສອງແລ້ວ. ເຈົ້າເຫັນບໍ່ ແຕ່ກ່ອນຂ້າພະເຈົ້າຕ້ອງຂັບລົດຫຼາຍກວ່າ 10 ຊົ່ວໂມງ. ເຈົ້າເບິ່ງຂ້າພະເຈົ້າຜ່ອນຄາຍຫຼາຍສ່ຳໃດ? ໃຊ້ເວລາ 4-5 ຊົ່ວໂມງກໍມາຮອດພີ້ແລ້ວ. ສະດວກສະບາຍຫຼາຍ. ຕົກໂລກມາແລ້ວ. ພາຍຫຼັງເປີດບໍລິການທາງລົດໄຟລາວ-ຈີນ, ຂ້ອຍໄດ້ມີໂອກາດເດີນທາງຜ່ານລົດໄຟເສັ້ນນີ້. ໄດ້ພົບພໍ້ຮູ້ຈັກກັບຄົນລາວຫຼາຍຂຶ້ນ, ໄດ້ເຂົ້າໃຈກ່ຽວກັບເລື່ອງລາວຕ່າງໆຂອງເຂົາເຈົ້າ, ກ່ຽວກັບການເຊື່ອມຕໍ່ຂອງຂ້າພະເຈົ້າກັບຜູ້ຊົມລາວ, ສາມາດເວົ້າໄດ້ຈາກການຖ່າຍທອດຈາກທິດທາງດຽວ. ແລະ ນອກຈາກນັ້ນ ພວກເຮົາໄດ້ມີການເຄື່ອນໄຫວໄປສຳພາດຄວາມຮູ້ສຶກຕ່າງໆນານາ ວ່າພາຍຫຼັງມີທາງລົດໄຟລາວ-ຈີນແລ້ວ ກໍມີຜົນປະໂຫຍດຫຍັງແດ່ຕໍ່ປະຊາຊົນລາວ. ການຂຽນບົດຕ່າງໆນານານີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ແລະ ຈີນ ທີ່ຍາມໃດກໍຢາກເສີມສ້າງສາຍພົວພັນມິດຕະພາບ ອັນທີ່ມີມາແຕ່ດົນນານແລ້ວ, ເປັນປະເທດທີ່ມີສາຍນ້ຳສາຍພູຕິດຈອດກັນ ແລະ ເຮັດໃຫ້ປະຊາຊົນທັງສອງຊາດມີຄວາມຮັກແພງກັນ, ຊ່ວຍເຫຼືອຊຶ່ງກັນແລະກັນ. ທ່ານນັ່ງຢູ່ເຮືອກໍສາມາດເບິ່ງເຫັນສາຍນ້ຳຄານ, ທາງຫຼັງແມ່ນນ້ຳຂອງ. ຍ້ອນວ່າທາງລົດໄຟໄດ້ເປີດບໍລິການແລ້ວ, ຈຳນວນຜູ້ໂດຍສານທີ່ຂີ່ເຮືອກໍເພີ່ມຂຶ້ນເຊັ່ນກັນ. ຫຼັງຈາກຮຽນຈົບ, ຂ້ອຍກໍໄດ້ມາເຮັດວຽກຢູ່ນີ້ 4 ປີ. ຈົນຮອດປັດຈຸບັນກໍສາມາດຝຶກອົບຮົມໃຫ້ພະນັກງານໃໝ່ໄດ້ແລ້ວ ເພື່ອສອນບາງບົດຮຽນພື້ນຖານໃຫ້ພວກເຂົາ. ຂ້ອຍຮູ້ສຶກຕື່ນເຕັ້ນຫຼາຍກ່ຽວກັບສິ່ງເຫຼົ່ານີ້. ສຳລັບແຜນການເຮັດວຽກໃນອະນາຄົດຂອງຂ້ອຍ ແມ່ນການນຳໃຊ້ມາດຕະຖານເຕັກນິກທາງລົດໄຟລາວ-ຈີນ ມາປັບປຸງນຳໃຊ້ໃຫ້ເໝາະສົມກັບປະເທດລາວ ເພື່ອໃຫ້ພະນັກງານໃໝ່ຜູ້ຮຽນຮູ້ຍັງບໍ່ເກັ່ງພາສາຈີນກໍສາມາດເຂົ້າໃຈໄດ້ຕົວເອງ. ແລ້ວອັນທີສອງ, ການນຳເອົາປະສົບການເຮັດວຽກຂອງຕົນໃນໄລຍະ 4 ປີທີ່ຜ່ານມາ ແລະ ຄວາມຮູ້ທີ່ໄດ້ຮຽນຮູ້ໃນຕອນສຶກສາຢູ່ປະເທດຈີນ ສົ່ງໃຫ້ຄົນລຸ້ນໃໝ່ ເພື່ອໃຫ້ການບໍລິການທາງລົດໄຟຈີນລາວດຳເນີນການຢ່າງມີປະສິດທິພາບ, ບຳລຸງຮັກສາໃຫ້ດີ ເພື່ອໃຫ້ມີຄວາມປອດໄພຫຼາຍຍິ່ງຂຶ້ນ. ອອກເດີນທາງກົງເວລາ 14 ໂມງ 30.